ຈຸບັນໃນຂອບເຂດທົ່ວປະເທດກໍຄືເຂດເລືອກຕັ້ງ ແຕ່ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ຫາເຂດເລືອກຕັ້ງທີ 18 ບັນດາຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ລ້ວນແຕ່ໄດ້ເຄື່ອນໄຫວໂຄສະນາຫາສຽງໃຫ້ແກ່ຜູ້ມີສິດເລືອກຕັ້ງຢ່າງຟົດຟື້ນ. ຂະນະທີ່ປະຊາຊົນລ້ວນແຕ່ຈະເປັນເຈົ້າການໄປໃຊ້ສິດເລືອກຕັ້ງເອົາຜູ້ແທນຂອງຕົນໃນວັນທີ 22 ກຸມພາທີ່ຈະມາຮອດນີ້ ໃຫ້ບັນລຸຕາມຄາດໝາຍທີ່ວາງໄວ້. ທາງເຮົາກໍມີການກຽມພ້ອມກ່ຽວກັບການເກັບກຳຈຳນວນຄົນເນາະ ຜູ້ທີ່ມີສິດປ່ອນບັດເລືອກຕັ້ງຫັ້ນ ຖືວ່າສຳເລັດ 100% ເນາະ. ຫຼັງຈາກນັ້ນພວກເຮົາກໍໄດ້ມາແບ່ງເນາະ ເປັນສາມໜ່ວຍ ໜ່ວຍເລືອກຕັ້ງເນາະ ກໍມີຢູ່ໂຮງຮຽນ ມສ ດອນໂນນ ແລ້ວກໍວັດປ່າສັນຕິສຸກ ແລ້ວກໍໂຮງຮຽນວັນໃໝ່ເນາະ ແລ້ວກໍໄດ້ແບ່ງຄະນະຮັບຜິດຊອບແຕ່ລະປະຈຳແຕ່ລະຈຸດຂອງໜ່ວຍເລືອກຕັ້ງເປັນທີ່ຮຽບຮ້ອຍເນາະ. ກ່ຽວກັບການໂຄສະນານີ້ ໄທເຮົານີ້ມັນໄດ້ຕິດໂປສເຕີເນາະ ຂອງຜູ້ສະໝັກຮັບເລືອກຕັ້ງຫັ້ນເນາະ ແລ້ວກໍໄດ້ເປີດທັງໂທລະໂຄ່ງໂຄສະນາປະຊາສຳພັນໃຫ້ພໍ່ແມ່ປະຊາຊົນແຕ່ລະເຊົ້າເນາະ ໃຫ້ຮັບຊາບກ່ຽວກັບການປ່ອນບັດເນາະ. ຂ້າພະເຈົ້າມີຄວາມຮູ້ສຶກດີໃຈນະ ປາບປື້ມໃຈຫຼາຍທີ່ວ່າຈະໄດ້ມາໃຊ້ສິດໃຊ້ສຽງເນາະ ໃນການປ່ອນບັດເລືອກຕັ້ງໃນຄັ້ງນີ້ເນາະ ເພາະວ່າອັນນີ້ກໍເປັນ 5 ປີມີຄັ້ງໜຶ່ງເນາະ ສຳລັບການປ່ອນບັດເລືອກຕັ້ງຂອງພວກເຮົາເນາະ ແລະກະຂ້າພະເຈົ້າຂໍເຊີນຊວນນະ ບັນດາປະຊາຊົນ ຫຼືວ່າພະນັກງານເນາະ ໃນຂອບເຂດທົ່ວປະເທດເນາະ ທີ່ວ່າໃຫ້ພ້ອມໃຈກັນລົງມາໃຊ້ສິດໃຊ້ສຽງໃນການປ່ອນບັດເລືອກຕັ້ງເນາະ ໃຫ້ເລືອກຜູ້ແທນເນາະ ທີ່ວ່າເພິ່ນຈະຂຶ້ນໄປນັ່ງຢູ່ໃນສະພາຫັ້ນເນາະ ເອົາຜູ້ທີ່ມີຄວາມຮູ້ ມີຄວາມສາມາດເນາະ ແລ້ວກໍສາມາດເປັນກະບອກສຽງໃຫ້ແກ່ພວກເຮົາໄດ້ເນາະ. ທຸກທ່ານເພິ່ນກໍລ້ວນແລ້ວແຕ່ມີຜົນງານ ມີປະສົບການເນາະ ແລ້ວກະຂໍໃຫ້ທຸກຄົນໄດ້ເລືອກຕັດສິນໃຈເນາະ ເພາະວ່າ 5 ປີມີເທື່ອໜຶ່ງເນາະ ໃຫ້ເລືອກເອົາຜູ້ທີ່ມີຜົນງານໂດດເດັ່ນ ແລ້ວກະຜູ້ທີ່ເຮົາມັກນະ. ແມ່ມີຄວາມພູມໃຈດີໃຈທີ່ວ່າຈະມາໃຊ້ສິດເລືອກຕັ້ງຖ້ຽວນີ້ ແລ້ວກະດີໃຈຫຼາຍ. ດົນໆ ຈັ່ງຄ່ອຍມີເທື່ອໜຶ່ງ ເຮົາຈະແມ່ນ 5 ປີມີເທື່ອໜຶ່ງ ເຮົາຕ້ອງເລືອກຕັ້ງວ່າເອົາຜູ້ທີ່ດີມາພັດທະນາປະເທດຂອງເຮົາ ໃຫ້ປະເທດຂອງເຮົາຈະເລີນຮຸ່ງເຮືອງ ກ້າວໜ້າຖາວອນ ແລະ ໃຫ້ປະຊາຊົນນັ້ນມີຄວາມອົບອຸ່ນໃຈທີ່ວ່າມີຜູ້ນຳທີ່ດີມາພັດທະນາ. ທຸກທ່ານທີ່ມີສິດໃຫ້ພາກັນມາເລືອກຕັ້ງ ຢ່າທັບສິດ ໃຫ້ມາເລືອກຕັ້ງ.